ນາະ ແຕ່ວ່າຍັງຊິເທຣດໄປຕໍ່ຢູ່ເນາະ. ໂອເຄ ຄລິບນີ້ເປັນ EP ທີ 2 ເນາະ ໃຜທີ່ເບິ່ງຄລິບນີ້ຢູ່ເນາະ ຖ້າຍັງບໍ່ທັນໄດ້ເບິ່ງຄລິບ EP ທີ່ຜ່ານມາເນາະ ກໍສາມາດຍ້ອນໄປເບິ່ງ EP ທີ່ຜ່ານມາໄດ້ເນາະ. ນຳເລີ່ມຕົ້ນຈາກງົບ 500 ຫຼຽນເນາະ ຕອນນີ້ກຳໄລ 534 ຫຼຽນເນາະ. ຕອນນີ້ຊິເອົາສີ່ໄປເນາະ ຖ້າເສຍເມື່ອໃດຈະຍຶດເມື່ອນັ້ນເນາະທຸກຄົນເນາະ ອັດໄປເລີຍເນາະ. ແຕ່ນີ້ອັນພອດຊິງຈະເປັນແບບນີ້ເນາະ ອັນນີ້ວິທີການເທຣດພອດຊິງເນາະ. ໃຜທີ່ວ່າໄດ້ເບິ່ງຄລິບນີ້ແລ້ວຢາກເບິ່ງແຕ່ຕົ້ນກໍສາມາດຍ້ອນໄປດູການເທຣດເນາະ EP 1 ເນາະ ສຳລັບການເທຣດ SUI ເນາະ. ອິນດິເຄເຕີທີ່ໃຊ້ກໍຈະເປັນ ATR ເນາະ ຕັ້ງຄ່າແຣນຕົວນັ້ນເປັນ 5 ເນາະທຸກຄົນເນາະ ເໝາະສຳລັບການເທຣດຫຼຽນນ້ອຍໆເນາະທຸກຄົນເນາະ. ສຳລັບອິນດິເຄເຕີຕົວນີ້ ຫຼຽນທີ່ມັນສະວິງ ຫຼືວ່າໃນຕະຫຼາດທີ່ມັນຜັນຜວນເນາະ ຄ່ອນຂ້າງວ່າໂອເຄເນາະ. ຕອນນີ້ເຮົາກໍໄດ້ກຳໄລມາຢູ່ 1,000 ກັບ ງົບ 500 ເນາະ ເຮົາກໍຂຶ້ນມາອີກ 1,038 ກັບປະມານ 538 ເນາະ. ດຽວນຳຊິເອົາ 8.56 ໄປຕໍ່ເນາະ ຈະໄປເລື້ອຍໆເດີ ຈົນມັນເສຍອໍເດີໜຶ່ງ ເສຍປຸບແລ້ວນຳກໍຈະຢຸດທັນທີເນາະ. ຖືວ່າໃນໆກໍເທຣດເນາະ ກໍເລີຍວ່າຊິເອົາມາ FC ເບິ່ງເນາະ. ກ່ອນໜ້ານັ້ນນຳກໍເທຣດ XRP ເນາະ ແຕ່ວ່າບໍ່ໄດ້ອັດລົງເນາະ ບໍ່ໄດ້ໃຫ້ກັບທຸກໆຄົນເບິ່ງເນາະ ເພາະນຳຊິອັດກໍຄລິບໜຶ່ງປະມານ 10 ນາທີເນາະ ແລ້ວກໍຈະກົດບັນທຶກໄວ້ ແລ້ວກໍບັນທຶກໃໝ່ເນາະ ເພາະວ່າຄລິບຍາວຫຼາຍກໍເອົາລົງນານເນາະ ນານໄດ້ເນາະ. ແລ້ວກໍຫຼາຍຄົນຄືຊິບໍ່ມັກເບິ່ງຄລິບຍາວໆດອກເນາະ 10 20 ນາທີ 30 40 ນາທີເນາະ ອາດຈະມັກເບິ່ງຄລິບສັ້ນໆ ແຕ່ລະ 10 ນາທີ 8 ນາທີ 9 ນາທີ 12 13 ນາທີເປັນສູງສຸດເນາະ. ອໍ ວິນເສີຍເນາະ. ອິນດິເຄເຕີຕົວນີ້ ຖ້າເຮົາໄປເທຣດກັບຫຼຽນນ້ອຍ ຫຼືວ່າຫຼຽນທີ່ມັນຜັນຜວນກໍ ແຕ່ກໍບໍ່ຜັນຜວນເຖິງກັບ TRX ເນາະທຸກຄົນເນາະ. ບາງຄົນເທຣດ TRX ນີ້ເທຣດເກັ່ງເນາະ ແຕ່ວ່າສຳລັບຕົວເອງນີ້ບໍ່ຖະໜັດປານໃດເນາະ. ຂຽວໄດ້ເນາະ ເທຣດເກັ່ງເຕີບເນາະມື້ນີ້ເນາະ. ມື້ນີ້ຕະຫຼາດງາມເລີຍເນາະ ມື້ນີ້ງາມກວ່າເນາະ ວັນທີ 3 ເດືອນ 12 2025 ເນາະ. ຄລິບນີ້ອາດຈະລົງປະມານທີ 4 ເນາະ ຄລິບ EP ນີ້ນະເນາະ EP ທີ່ຜ່ານມາກໍອາດຈະລົງ ຫຼືທີ 5 ທີ 6 ໄປປະມານນີ້ແຫຼະນະ ຕ້ອງເບິ່ງເນາະ. ເພາະວ່າບາງເທື່ອກໍອັດໄວ້ເນາະ ແຕ່ກໍບໍ່ທັນໄດ້ອັບລົງກໍມີເນາະ ແຕ່ວ່າກໍຈະພະຍາຍາມອັບລົງທຸກໆມື້ ໃຫ້ FC ທີ່ຕິດຕາມໄດ້ມີຄລິບເບິ່ງເນາະ. ໃຜຢາກໃຫ້ເຮັດຄລິບແບບໃດກໍສາມາດຄອມເມັນເນາະ ນຳກໍອ່ານທຸກໆຄອມເມັນເນາະ ແລ້ວກໍພະຍາຍາມປັບຕາມທີ່ວ່າທຸກຄົນຂໍເຂົ້າມາເນາະ. ກຳໄລກໍຈະຈົ່ງໄວ້ 40 ລະເນາະ ທາງປາຍມັນເນາະ. ແສດງວ່າກຳໄລ 540 ຫຼຽນເນາະ. ວິນອີກລະເນາະ. ຮອບນີ້ນຳຈະເອົາແຕ່ປາຍໄປເນາະ ເອົາ 3.05 ໄປເນາະ ຮອບນີ້. ຄັນເສຍໄປໄດ້ກໍຈະຢຸດແບບຕອນນັ້ນເນາະ. ອັນນີ້ຄືວິທີການເທຣດພອດຊິງເນາະ. ເຮົາກຳໄລມາຫຼາຍແລ້ວ ເຮົາເທຣດແບບບໍ່ຊີຣຽສເນາະ ສາມາດເຂົ້າອໍເດີແບບໄກໆໄດ້ເນາະ. ແລ້ວເຮົາກໍຮູ້ສຶກວ່າ ເຮົາກໍໝັ້ນໃຈໃນອິນດິເຄເຕີຂອງເຮົາລະຊີ້ນະ ATR Flat ເນາະ. ສະບາຍໆເນາະ ຊີ້ລົງກະເຂົ້າເລີຍເນາະ ເຂົ້າເຊລເລີຍ ມັນຊີ້ລົງເນາະ. ຖ້າເສຍກະນຳຈະຢຸດເນາະ ຖ້າເສຍແລ້ວກະຢຸດເລີຍແຫຼະເນາະ ເສຍແລ້ວກະຕັດສິນໃຈບໍ່ໄປຕໍ່ເນາະ. ຖ້າໄດ້ກະຕັດສິນໃຈໄປຕໍ່ເລື້ອຍໆ ວ່າຊັ້ນຊະ. ດຽວເຮົາມາເບິ່ງກັນ. ໂອ້ຍ ຂຶ້ນໆລົງໆ ຂຶ້ນໆລົງໆ ກະເສຍກະຢຸດເນາະ ຈະເອົາຄລິບລົງ FC ເບິ່ງເນາະ. ຖ້າວ່າໄດ້ກະຊິໄປຕໍ່ເນາະ ເພາະນຳບໍ່ຊີຣຽສເນາະ ເພາະເປັນເງິນແບບຕະປາຍຂອງກຳໄລລະ ກຳໄລຂອງກຳໄລຂອງກຳໄລຂອງກຳໄລລະ ວ່າຊີ້ນະ. ກຳໄລມາແລ້ວເນາະ ລວມໆແລ້ວມື້ນີ້ສະແດງວ່ານຳກຳໄລໄດ້ 600 ເນາະ. ກ່ອນທີ່ນຳຈະບັນທຶກຄລິບນີ້ ນຳກຳໄລ 50 ຫຼຽນເນາະ ສະແດງວ່າແຕ່ອັດຄລິບມານີ້ກະກຳໄລ 500 ກັບ 53 ຫຼຽນເນາະ. ເອົາ 3.05 ໄປເນາະ ຈົ່ງເລກທວນໆໄວ້ເນາະ. ເສຍກະຢຸດເນາະທຸກຄົນເນາະ. ວິທີເທຣດແບບເນີ້ຍ ມັນຈະເຮັດໃຫ້ເຮົາບໍ່ຊີຣຽສ ແຕ່ວ່າໃນເບື້ອງຕົ້ນຫັ້ນນະ ຖ້າເຮົາບໍ່ໝັ້ນໃຈເນາະ ຫຼືວ່າວິທີເນີ້ຍມັນເປັນຄວາມສ່ຽງສູງເດ້ເນາະ. ຖ້າວ່າໃຜທີ່ວ່າບໍ່ມີການຜ່ານການຝຶກມາເນາະ ບໍ່ເຄີຍມີປະສົບການມາ ກະແນະນຳວ່າບໍ່ຢາກເຮັດເທຣດວິທີການແບບນີ້ເນາະ. ມີໂອກາດທີ່ຈະເຮັດໃຫ້ພອດເຮົານີ້ແຕກໄດ້ທຸກເມື່ອເນາະ. ຖ້າໃຜມາເບິ່ງ EP ນີ້ກະຢ່າລືມເນາະ ຍ້ອນກັບໄປເບິ່ງ EP ກ່ອນໜ້ານີ້ຂອງການເທຣດຫຼຽນນີ້ເນາະ ຕັ້ງແຕ່ພອດເລີ່ມຕົ້ນ 500 ຫຼຽນມາເນາະ ແລ້ວຊິເຫັນວ່າ ໂອ້ ເນາະ ກ່ອນທີ່ຈະເທຣດຂຶ້ນມາກໍບໍ່ໄດ້ງ່າຍຄືກັນເດ້ເນາະ. ກ່ອນຊິກັບມີກຳໄລເນາະ ເຮົາກໍຕ້ອງລອງສ່ຽງສັກຕັ້ງເບິ່ງເນາະ ເອົາກຳໄລສ່ຽງກຳໄລວ່າຊັ້ນຊະເນາະ. ຊິເອົາຕະປາຍມັນໄປອີກເນາະ ເພາະວ່າຈະຈົ່ງເລກຖ້ວນໄວ້ ຕະປາຍກໍຈະເປັນ 5.59 ເນາະ. ໄປຕໍ່ ເສຍກໍຢຸດ ເວົ້າງ່າຍໆເລີຍເນາະທຸກຄົນເນາະ ຫຼືວ່າຈະເທຣດໄປຮອດ 1 ຫຼຽນ ແລ້ວກໍຊິເຊົາເນາະ ເທຣດປັດໆໄປຈົນຮອດເລກເສດ ແລ້ວກໍຊິຢຸດ. ໂອເຄ ໄປຕໍ່ ຂາຍອີກເນາະ ອິນດິເຄເຕີສີລົງ. ອັນນີ້ເປັນສະເຕດເມັນ ຖືວ່າເທຣດດົນໄດ້ເນາະ ນຳເທຣດດົນ ນ້ອງເທຣດ VIP ປະມານກໍ 20 ປາຍນາທີເນາະ ໄດ້ 50 ຫຼຽນເນາະ. ແຕ່ວ່າອັນນັ້ນເທຣດແບບບໍລິຫານທຶນເນາະ ເພາະວ່າກ່ອນໜ້ານັ້ນມີງົບ ກະງົບ 500 ຄືກັນເນາະ ບໍລິຫານທຶນໄດ້ແຕ່ກຳໄລແຕ່ 50 ຫຼຽນວ່າຊັ້ນຊະ ຄ່ອຍໆບໍລິຫານໄປ. ແຕ່ວ່າເຫັນຄົນມາຄອມເມັນຫຼາຍວ່າ ຂໍແບບພອດຊິງໃຫ້ເບິ່ງແດ່ ບໍ່ໄດ້ເບິ່ງດົນລະເນາະ ຈະເຮັດຈັ່ງໃດເນາະ ກະເທຣດໃຫ້ກັບ FC ຂໍມາເນາະ. ຄລິບນີ້ກະເປັນແນວທາງໃນການສຶກສາ ການພັດທະນາຮຽນຮູ້ໃຫ້ກັບຫຼາຍໆຄົນທີ່ຢາກຈະສຶກສາເນຍ. ກຳໄລມາອີກແລ້ວເດ້ ຕອນນີ້ 560 ຫຼຽນເນາະ ໄດ້ມາ 61 ຈຸດເທົ່າໃດ 61.6 ຈະໄປ 1.6 ເນາະ. ຖ້າເສຍກະຢຸດເນາະ ລໍເບິ່ງເນາະ. ສະນັ້ນໃຜທີ່ຢາກຈະເຂົ້າມາວົງການນີ້ເນາະ ນຳແນະນຳວ່າຕ້ອງສຶກສາ ມີຄວາມຮູ້ໜັກແໜ້ນກ່ຽວກັບຕົວນີ້ເນາະ ໃຫ້ພະຍາຍາມສຶກສາດ້ວຍຕົນເອງເນາະ ພະຍາຍາມເນາະ ຝຶກຝົນເນາະ. ເຮົາມີງົບເທົ່າໃດ ເຮົາກໍຕ້ອງຝຶກເນາະ ໃນລະບົບ ທຸກໆລະບົບເນາະ ທຸກໆກະດານເທຣດມັນມີບັນຊີເດໂມເນາະ ເປັນສີສົ້ມໆດອກເນາະ ໃຫ້ເຮົາທົດລອງຝຶກ ທົດລອງເທຣດ ທົດລອງຮຽນຮູ້ເນາະ. ເຮົາບໍ່ເທຣດ ເຮົາບໍ່ລົງທຶນ ບໍ່ເປັນຫຍັງເນາະ ຢ່າງໜ້ອຍເນາະ ເຮົາກໍມີຄວາມຮູ້ເລື່ອງການເທຣດເນາະ ເຂົາເວົ້າເລື່ອງການເທຣດມາ ເຮົາກໍພໍມີຄວາມຮູ້ເນາະ. ຄວາມຮູ້ເປັນສິ່ງທີ່ດີເນາະ ດີກວ່າບໍ່ຮູ້ຫຍັງເລີຍເນາະທຸກຄົນເນາະ. ໂອ້ຍ ວິນເສີຍເນາະ. ອັນນີ້ແຫຼະເນາະ ຄືຂໍ້ດີຂອງການເທຣດແບບບໍ່ກົດດັນເນາະ. ນຳທຳມະດາເນຍ ນຳເທຣດບໍລິຫານທຶນກໍບໍ່ໄດ້ວິນຂະໜາດນີ້ໄດ໋ ບໍ່ໄດ້ວິນຕິດກັນຂະໜາດນີ້ໄດ໋ເນາະ ມີສະເໝີແດ່ ມີວິນຕິດກັນແດ່ຊີ້ ກໍບໍ່ໄດ້ຂະໜາດນີ້ໄດ໋ ມີສະເໝີອໍເດີໜຶ່ງເນາະ ເມື່ອກີ້ເທຣດຈື່ໄດ້ເນາະ. ເພາະວ່າຫຍັງ ເວລາເຮົາເທຣດບໍລິຫານທຶນ ເຮົາກົດດັນເນາະ ການວິເຄາະເຮົາມັນກໍບໍ່ໄດ້ເຕັມປະສິດທິພາບ. ແຕ່ວັນນີ້ເຮົາຄິດສະຫງ່າ ເຮົາກຳໄລມາຫຼາຍລະ ຕໍ່ໄປເຮົາກໍຍຶດເນາະ 3.12 ບໍ່ທັນເນາະ ດຽວເບິ່ງເນາະ ຖ້າທັນໄປກໍຊິໄປເນາະ ລອງເບິ່ງອີກຈັກອໍເດີໜຶ່ງເນາະ ບໍ່ຊັ້ນກໍຍຶດງ່າຍໆເນາະທຸກຄົນເນາະ. ເຮົາກໍມີກຳໄລສະບັບເຮົາລະ ຊັ້ນໆເນາະທຸກຄົນເນາະ. ສະນັ້ນກໍຮູ້ສຶກວ່າເທຣດແບບນີ້ຈະບໍ່ກົດດັນຕົວເອງຫຼາຍເນາະ ຖ້າມີກຳໄລມາແລ້ວເນາະ ເອົາກຳໄລໄປຕໍ່ ເອົາກຳໄລໄປຕໍ່ ຕໍ່ກໍໃນຕົວເອງຮູ້ສຶກວ່າ ມັນຊິວໆຫຍັງຕ່າງໆເນາະ. ສະນັ້ນໃຜທີ່ຢາກຈະເຂົ້າມາເນາະ ການເທຣດກະຄືນຳບອກຕະຫຼອດເລີຍວ່າມັນມີຄວາມສ່ຽງສູງເນາະ ອາດຈະເຮັດໃຫ້ເງິນທີ່ເຮົາມີມັນໝົດໄປ ມັນສູນຫາຍໄປທຸກເມື່ອ ຖ້າເຮົາບໍ່ຮູ້ຈັກຄວາມຮູ້ເນາະ ບໍ່ຮູ້ຈັກການບໍລິຫານທຶນອີ່ຫຍັງຕ່າງໆ ມັນນີແມເນຈເມັນອີ່ຫຍັງຕ່າງໆເນາະ. ສະນັ້ນໃຜທີ່ຖະໜັດເລື່ອງການເທຣດເນາະ ມີຢາກເທຣດສະປອດກະເທຣດ ຢາກເທຣດຟິວເຈີກະເທຣດ ຢາກເທຣດຟໍເລັກກະເທຣດເນາະ ຄືໄບແນນອອບຊັນມັນກໍມີຫຼາຍກະດານເທຣດຄືກັນເນາະ. ເຮົາຖະໜັດຕົວໃດ ເຮົາກະຫຍັບໄປເທຣດຕົວນັ້ນຊະເນາະ ເພາະວ່າທຸກໆການລົງທຶນຫັ້ນແຫຼະເນາະ. ແລ້ວກະຄລິບນີ້ກະເປັນອີກໜຶ່ງນະ ຄລິບເນາະ ທີ່ວ່າຂໍກັນເຂົ້າມາ ແລ້ວກະນຳກໍບໍ່ໄດ້ເຮັດດົນ ເທຣດດົນເນາະ ໃນວິທີການແບບນີ້ເນາະ. ຊະສ່ວນໃຫຍ່ກໍພະຍາຍາມສອນໃຫ້ກັບແຕ່ລະຄົນເລື່ອງການບໍລິຫານທຶນ ໜັກແໜ້ນເລື່ອງຄວາມຮູ້ເນາະ ຈັດແຈງເລື່ອງການຝຶກຝົນຕົວເອງຕະຫຼອດເນາະ ພະຍາຍາມຊອກຫາບົດຮຽນຕົວເອງຕະຫຼອດເນາະ. ກະຊິບໍ່ໄປຕໍ່ແລ້ວແຫຼະເນາະທຸກຄົນເນາະ. ຄລິບນີ້ກະຊິປະມານນີ້ເນາະ. ໃຜທີ່ຍັງບໍ່ທັນໄດ້ກົດຕິດຕາມຊ່ອງດີເຄແນວນຳ ຊ່ອງດີເຄແນວໜຶ່ງເນາະ ຢ່າລືມກົດຕິດຕາມເນາະ. ກະຊິປະມານນີ້ເດີທຸກຄົນເດີ ນຳເຊົາລະເນາະ ເພາະວ່າກະຢ້ານມັນເສຍແລ້ວແຫຼະເນາະ. ກະຖືວ່າໄປອີກສາມເກາະ ຄັນມັນເສຍກະຈະຢຸດ ແຕ່ກະບໍ່ໄປຊະເນາະ ກະພໍດີລະ ນຳກໍກຳໄລມາຫຼາຍລະ. ໂອເຄ ບາຍບາຍເນາະ ຢ່າລືມກົດຕິດຕາມເດີ ແລ້ວພົບກັນໃນ EP ຕໍ່ໄປ ບາຍບາຍ.